ສະບາຍດີພີ່ນ້ອງທີ່ຮັກ, ເຮົາກັບມາອີກແລ້ວກັບການຮຽນພະຄຳຂອງພະເຈົ້າຮ່ວມກັນທຸກໆມື້ເນາະ. ມື້ນີ້ເຮົາຈະມາຮຽນຢູ່ພະຄຳຢາໂກໂບບົດທີ 1. ກ່ອນເຮົາຈະສິ້ນສຸດບົດເລື່ອງການຖືກຂົ່ມເຫງເພື່ອຈຸດປະສົງ, ເຮົາຈະມາລົງເລິກເພື່ອເຮົາມີຄວາມເຂົ້າໃຈວ່າໃນການທົດລອງທີ່ເຮົາເຈີ, ການລໍ້ລວງທີ່ເຮົາພົບ, ເຮົາຈະໃຊ້ຊີວິດໂດຍການທີ່ຈະຢືນຢັດຢູ່ໃນອົງພະຜູ້ເປັນເຈົ້າແບບໃດ. ໃຫ້ພີ່ນ້ອງເປີດໄປນຳກັນເນາະ, ຢູ່ຢາໂກໂບບົດທີ 1 ເນາະ. ຂ້າພະເຈົ້າຈະຂໍອ່ານຢູ່ໃນຂໍ້ທີ 2. ພີ່ນ້ອງທັງຫຼາຍຂອງເຮົາເອີຍ, ເມື່ອເຈົ້າຖືກທົດລອງຕ່າງໆນານາ, ຈົ່ງຖືວ່າເປັນເລື່ອງໂຊກດີ. ໃຫ້ເຮົາຮ່ວມໃຈກັນອະທິຖານ. ພະບິດາເຈົ້າ, ຂອບຄຸນພະອົງທີ່ພະເຈົ້າຄອຍຕັກເຕືອນພວກລູກໃຫ້ເບິ່ງຢູ່ທີ່ພະເຈົ້າ, ບໍ່ແມ່ນການທົດລອງທີ່ພວກເຮົາປະເຊີນ. ເພາະວ່າໃນທຸກໆການທົດລອງນັ້ນ, ພະເຈົ້າບໍ່ເຄີຍປະຖິ້ມພວກເຮົາໃຫ້ປະເຊີນກັບມັນດ້ວຍໂຕຂອງເຮົາເອງ. ຂໍພະເຈົ້າອວຍພອນໃນການໄດ້ຍິນພະຄຳຂອງພະເຈົ້າ, ຟັງຖ້ອຍຄຳຂອງພະອົງ ແລະ ປະຕິບັດຕາມຖ້ອຍຄຳຂອງອົງພະຜູ້ເປັນເຈົ້າໃນມື້ນີ້ດ້ວຍ. ອະທິຖານໃນພະນາມອັນຍິ່ງໃຫຍ່ຂອງອົງພະເຢຊູຄຣິດເຈົ້າ. ອາເມນ. ໃນພະຄຳຢາໂກໂບ, ຜູ້ຂຽນໄດ້ກ່າວໃຫ້ເຮົາໄດ້ຮູ້ເຖິງການທີ່ລາວໄດ້ບອກຄຳສອນເນາະ ໃຫ້ພວກເຂົາໄດ້ເອົາໄປປະຕິບັດຕາມ, ເພາະວ່າປະຊາຊົນໄດ້ເດີນທາງໄປກະຈັດກະຈາຍ, ແຕ່ຈະມີຜູ້ຂຽນທີ່ໄດ້ຊື່ວ່າຢາໂກໂບນີ້, ລາວກໍໄດ້ຂຽນຈົດໝາຍໄປໃຫ້ພວກເຂົາເຫຼົ່ານັ້ນ ເພື່ອຈະໃຫ້ເຕືອນສະຕິພວກເຂົາເຖິງຄຳສອນ ໂດຍການໃຊ້ສະຕິປັນຍາໃນການດຳເນີນຊີວິດ ແລະ ແນວທາງ ດ້ວຍກິລິຍາທ່າທີທີ່ຖືກຕ້ອງ, ໃຫ້ມີຄວາມປະພຶດໃຫ້ສົມກັບວ່າເຮົາເປັນຄຣິສຕຽນຕິດຕາມອົງພະຜູ້ເປັນເຈົ້າ. ຖ້າເຮົາເບິ່ງວິໄສທັດຂອງຜູ້ຂຽນນີ້ແລ້ວ, ລາວຢາກໜູນໃຈໃຫ້ຜູ້ເຊື່ອທັງຫຼາຍ, ໃຫ້ຂະເຈົ້າໄດ້ຮັບມືກັບຄວາມຮັ່ງມີ ແລະ ຄວາມຍາກຈົນ, ໃຫ້ຂະເຈົ້າໄດ້ມີການເອົາຊະນະການທົດລອງ, ຄວາມປະພຶດທີ່ດີ ແລະ ເລືອກທີ່ຈະເຮັດຕາມຄວາມເຊື່ອເນາະ, ຄວາມເຊື່ອ ແລະ ປະຕິບັດຕາມສິ່ງທີ່ເຮົາໄດ້ຮຽນຮູ້ຈາກອົງພະຜູ້ເປັນເຈົ້າ. ຫົວໃຈຫຼັກສຳຄັນການດຳເນີນຊີວິດເນາະ, ບໍ່ເປັນພຽງແຕ່ໄດ້ຍິນຖ້ອຍຄຳຂອງພະເຈົ້າ, ແຕ່ຈະຂັບຕາມຖ້ອຍຄຳຂອງພະອົງ. ແລ້ວເຮົາຈະເຮັດຈັ່ງໃດເມື່ອເຮົາພົບການທົດລອງໃນຊີວິດຂອງພວກເຮົາ? ອາຈານຢາໂກໂບກໍເວົ້າຢ່າງຊັດເຈນ, ເຊິ່ງລາວເປັນຜູ້ຮັບໃຊ້ຂອງພະເຈົ້າ, ຂອງພະເຢຊູຄຣິດ, ລາວກໍໄດ້ສະແດງຄວາມເຄົາລົບມາຍັງປະຊາຊົນທຸກຄົນທີ່ກະຈັດກະຈາຍໄປທົ່ວໂລກ ໃຫ້ໄດ້ຮັບການໜູນໃຈເຖິງການໃຊ້ຊີວິດໃນທາງອັນຖືກຕ້ອງຂອງພະເຈົ້າ. ເມື່ອພວກເຂົາຖືກການທົດລອງຕ່າງໆນານາ, ບໍ່ວ່າຈະມາໃນຮູບແບບຂອງຄຳເວົ້າ, ຮູບແບບຂອງການປະຕິບັດ, ຮູບແບບຂອງວິທີການໃດກໍແລ້ວແຕ່, ໃຫ້ເຮົາຈົ່ງຖືວ່າເປັນເລື່ອງໂຊກດີ ຫຼື ອີກສະບັບໜຶ່ງກໍບອກວ່າເປັນເລື່ອງທີ່ໜ້າຍິນດີ. ເພາະວ່າຫຍັງ? ຊີວິດຂອງເຮົາເຕັມລົ້ນໄປດ້ວຍຄວາມທ້າທາຍເນາະ, ການທົດລອງ, ຄວາມຍາກລຳບາກ, ແຕ່ສະຖານະການຕ່າງໆເຫຼົ່ານັ້ນເນາະ, ມັນສາມາດເປັນໂອກາດທີ່ເຮັດໃຫ້ເຮົາໄດ້ເຕີບໂຕໃນຄວາມເຊື່ອຂອງເຮົາຢ່າງໝັ້ນຄົງ. ຢາໂກໂບໄດ້ຕັກເຕືອນພີ່ນ້ອງຄຣິສຕຽນທັງຫຼາຍໃຫ້ໄດ້ຮູ້ວ່າພະເຈົ້າເນາະ ຢູ່ໃນການທົດລອງນັ້ນ ແລະ ພະອົງຈະໃຊ້ທຸກໆການທົດລອງທີ່ເຂົ້າມານັ້ນ ເພື່ອຈະເຮັດໃຫ້ເຮົາເກີດມີຄວາມໝັ້ນໃຈ, ມີຄວາມແນ່ນອນໃຈ, ໃຫ້ເຮົາໄດ້ຢືນຢັດໝັ້ນຄົງຢູ່ໃນອົງພະຜູ້ເປັນເຈົ້າ ເພື່ອຈະໄດ້ເປັນຄົນສຳເລັດຄົບຖ້ວນໂດຍບໍ່ຂາດເຂີນສິ່ງໃດ. ອາເມນ. ຜູ້ໃດທີ່ຂາດເຂີນ ໃຫ້ເຮົາຂໍກັບພະເຈົ້າ. ສອງຢ່າງທີ່ເຮົາຈະຮຽນນຳກັນໃນມື້ນີ້ ອັນຫຼັກໆໃນບົດຮຽນຂໍ້ນີ້ກໍຄື ໃຫ້ເຮົາຜ່ານການທົດລອງນີ້ໄປ ເພາະມັນຈະເຮັດໃຫ້ເຮົາເຕີບໂຕຂຶ້ນ. ຢູ່ໃນຂໍ້ທີ 2 ແລະ 3 ຊົງກ່າວໄວ້ວ່າ ພີ່ນ້ອງທັງຫຼາຍຂອງເຮົາເອີຍ, ເມື່ອເຈົ້າຖືກທົດລອງຕ່າງໆນານາ, ຈົ່ງຖືວ່າເປັນເລື່ອງໂຊກດີ, ເພາະພວກເຈົ້າຮູ້ຢູ່ວ່າ ເມື່ອຄວາມເຊື່ອຂອງພວກເຈົ້າທົນຕໍ່ການຖືກທົດລອງໄດ້, ກໍຈະເຮັດໃຫ້ເກີດມີຄວາມໝັ້ນໃຈ. ຢາໂກໂບໄດ້ເອີ້ນເອົາຊາວຄຣິສຕຽນແຕ່ລະຄົນ ໃຫ້ໄດ້ມີມຸມມອງການໃຊ້ຊີວິດທີ່ຖືກຕ້ອງ, ໃຫ້ເບິ່ງການທົດລອງນັ້ນບໍ່ແມ່ນອຸປະສັກ, ແຕ່ເປັນໂອກາດທີ່ຈະເຮັດໃຫ້ເຮົາເຕີບໂຕ. ໃນພະຄຳໄດ້ໃຊ້ຄຳວ່າການທົດລອງ ທີ່ກ່າວເຖິງເລື່ອງຄວາມທ້າທາຍ ທີ່ຈະກວດຄົ້ນຊີວິດຂອງເຮົາແທ້ໆ ວ່າສຸດທ້າຍແລ້ວເຮົາມີຄວາມເຊື່ອແບບໃດ. ສຸດທ້າຍແລ້ວການທົດລອງມັນຈະໄດ້ຂັດເກົາ ຫຼືວ່າຫຼໍ່ຫຼອມຄວາມເຊື່ອຂອງເຮົາກັບພະເຈົ້າແບບໃດ. ເໝືອນກັບຊ່າງທີ່ຕີຄຳ, ເຂົາເຈົ້າຕ້ອງຫຼອມຄຳນັ້ນໃຫ້ມັນລະລາຍ ໃຫ້ມັນເປັນກ້ອນຫີນເນາະ, ແລ້ວເຂົາເຈົ້າເອົາມາຫຼອມຈົນກວ່າມັນໄດ້ປະລິມານຄວາມຮ້ອນທີ່ເໝາະສົມ, ມັນຈຶ່ງສາມາດເອົາມາຫຼອມເປັນຄຳ ຜ່ານໄຟທີ່ຮ້ອນຮົນ. ພະເຈົ້າກໍຈະໃຊ້ການທົດລອງທີ່ເຮົາປະເຊີນນັ້ນ ເພື່ອເຮັດໃຫ້ເຮົາເຂັ້ມແຂງໃນຄວາມເຊື່ອ, ໃຫ້ເຮົາເກີດມີຄວາມໝັ້ນໃຈ ແລ້ວອົດທົນ ເພື່ອຈະຢືນຢັດໝັ້ນຄົງໃນການຕິດຕາມພະເຈົ້າຕໍ່ໄປ. ເຊິ່ງຄວາມໜ້າຍິນດີໃນການທົດລອງທີ່ເຮົາເຈີນັ້ນ ມັນຟັງເບິ່ງແລ້ວຄືເປັນການທີ່ ໂອ້ ເຮົາຕ້ອງທຳທ່າບໍວ່າເຮົາໂອເຄ ເຮົາສະບາຍບໍ? ແຕ່ເຮົາຈະພິສູດໃຫ້ຄົນອື່ນເຫັນວ່າ ເຖິງວ່າຂ້ອຍຈະຕົກຢູ່ໃນການທົດລອງນັ້ນ, ຂ້ອຍຍັງເຊື່ອວ່າພະເຈົ້າຈະເປັນຜູ້ທີ່ໃຫ້ຂ້ອຍມີຄວາມ ເນາະ ຊື່ນຊົມຍິນດີ ແລະ ຂ້ອຍຈະຖືວ່າມັນເປັນເລື່ອງທີ່ໜ້າຍິນດີໄດ້, ເພາະມັນໝາຍຄວາມວ່າຂ້ອຍກຳລັງປະກາດວ່າຂ້ອຍເຊື່ອໃນແຜນການຂອງພະເຈົ້າທີ່ຢູ່ເບື້ອງຫຼັງຂອງທຸກໆຄວາມຍາກລຳບາກ, ທຸກໆການທົດລອງ ຫຼື ການຫຼໍ່ລວງທີ່ຂ້ອຍເຈີ ແລະ ຂ້ອຍເຊື່ອວາງໃຈວ່າພະອົງຈະເຮັດໃຫ້ຂ້ອຍມີການເຕີບໂຕຝ່າຍຈິດວິນຍານໄດ້ຢ່າງແນ່ນອນ. ສະນັ້ນພີ່ນ້ອງ, ສິ່ງທີ່ເຮົາຄວນເອົາໄປປະຍຸກໃຊ້ໃນການດຳລົງຊີວິດຂອງພວກເຮົາ ກໍໃຫ້ເຮົາເບິ່ງການທົດລອງນັ້ນບໍ່ແມ່ນອຸປະສັກ, ແຕ່ເປັນໂອກາດທີ່ພະເຈົ້າຈະໃຊ້ມັນເພື່ອເຮັດໃຫ້ເຮົາມີຄວາມອົດທົນ, ເພື່ອເຮັດໃຫ້ເຮົາໄດ້ມີຄວາມບາກບັ່ນ ແລະ ເຮັດໃຫ້ເຮົາຈະເລີນເຕີບໂຕຂຶ້ນໃນຄວາມເຊື່ອ. ຂໍໃຫ້ເຮົາຈົ່ງອະນຸຍາດໃຫ້ພະເຈົ້ານຳໃຊ້ການທົດລອງນັ້ນ ເພື່ອເຮັດໃຫ້ເຮົາມີຄວາມເຊື່ອທີ່ເຂັ້ມແຂງ ແທນທີ່ເຮົາຈະເມີນເສີຍການທົດລອງນັ້ນ. ຄຳຖາມພີ່ນ້ອງ, ມີບາດກ້າວໃດແດ່ໃນຊີວິດຂອງພີ່ນ້ອງຕອນນີ້ ທີ່ຈະສາມາດເອົາຊະນະການທົດລອງທີ່ພີ່ນ້ອງກຳລັງເຈີຢູ່ນີ້ໄດ້ ແລະ ໃຫ້ພີ່ນ້ອງຖືວ່າມັນເປັນໂອກາດແທນທີ່ຈະເປັນອຸປະສັກທີ່ເຮັດໃຫ້ພີ່ນ້ອງເຕີບໂຕໃນຄວາມເຊື່ອ? ຫຼັງຈາກນັ້ນ, ອັນສຸດທ້າຍກໍຄືໄວ້ວາງໃຈວ່າພະເຈົ້າຊົງດີຢູ່ສະເໝີ. ຂໍ້ທີ 17 ຂອງປະທານອັນດີທຸກຢ່າງ ແລະ ຂອງຂວັນອັນດີເລີດທຸກປະການມາຈາກສະຫວັນ, ຄືລົງມາຈາກພະເຈົ້າ ພະຜູ້ສ້າງບັນດາດວງສະຫວ່າງ. ໃນພະອົງນັ້ນບໍ່ມີການປ່ຽນແປງ ຫຼື ການໝູນວຽນໃຫ້ເກີດຄວາມມືດ. ຢາໂກໂບກຳລັງບອກພວກເຮົາວ່າ ພະເຈົ້າເປັນແຫຼ່ງຂອງການດີທຸກຢ່າງ. ເຖິງແມ່ນວ່າໃນການທົດລອງ, ພວກເຮົາຍັງສາມາດໄວ້ວາງໃຈວ່າພະເຈົ້າຍັງຊົງທຳງານເພື່ອການດີສຳລັບພວກເຮົາ. ເຊິ່ງການຫຼໍ່ລວງ, ການລຳບາກນັ້ນ ມັນຊົ່ວຄາວພີ່ນ້ອງ, ແຕ່ການອວຍພອນທີ່ມາຈາກພະເຈົ້າ ແລະ ການນຳພາຂອງອົງພະຜູ້ເປັນເຈົ້າໃນຊີວິດຂອງເຮົານັ້ນ ມັນມີໂດຍບໍ່ສິ້ນສຸດ. ຂໍໃຫ້ເຮົາຈົ່ງໄວ້ວາງໃຈໃນຄວາມດີຂອງພະເຈົ້າ ເພື່ອເຮົາຈະໄດ້ພົບກັບຄວາມຊື່ນຊົມຍິນດີ. ຂໍໃຫ້ເຮົາຈົ່ງຮູ້ໄວ້ວ່າພະເຈົ້າຈະຈັດກຽມເນາະ ແມ້ກະທັ່ງສະຕິປັນຍາໃຫ້, ຄວາມເຂັ້ມແຂງໃຫ້ ແລ້ວຫົນທາງທຸກຢ່າງເພື່ອຈະເຮັດໃຫ້ເຮົາຜ່ານຜ່າການທົດລອງນັ້ນໄປດ້ວຍຄວາມອົດທົນ ແລະ ບາກບັ່ນໄປໄດ້, ບໍ່ວ່າຈະເປັນມາໃນຮູບແບບຂອງຄຳເວົ້າ ຫຼື ການປະຕິບັດ. ຂໍໃຫ້ເຮົາເອົາຊະນະມັນໄປດ້ວຍຄວາມໄວ້ວາງໃຈວ່າພະເຈົ້າຈະຊົງສະຖິດຢູ່ກັບເຮົາ. ເມື່ອເຮົາໄວ້ວາງໃຈເນາະ ໃນອົງພະຜູ້ເປັນເຈົ້າວ່າພະອົງຊົງສັດຊື່, ມັນກໍຈະປ່ຽນມຸມມອງການໃຊ້ຊີວິດຂອງເຮົາ. ແມ່ນ ຂ້ອຍອາດຈະເຈີການທົດລອງ, ແມ່ນ ຂ້ອຍຈະເຈີການຫຼໍ່ລວງ, ແຕ່ພະເຈົ້າບອກວ່າພະອົງຈະເປັນເໝືອນເດີມ. ພະເຈົ້າຈະບໍ່ປ່ຽນແປງ. ພະອົງຍັງຈະຮັກສາພະສັນຍາຂອງພະເຈົ້າທີ່ມີໄວ້ກັບເຮົາ ວ່າພະອົງຍັງຊົງປະທານການດີທຸກຢ່າງໃຫ້ກັບພວກເຮົາ ເພື່ອເປັນຜົນປະໂຫຍດໃຫ້ແກ່ເຮົາທີ່ຈະໄດ້ເຕີບໂຕໃກ້ຊິດ ແລະ ຮູ້ຈັກພະອົງ. ຂໍໃຫ້ສິ່ງຕ່າງໆເຫຼົ່ານັ້ນທີ່ເຮົາປະເຊີນ ລວມເຖິງການທົດລອງ ນຳພາເຮົາໃຫ້ມີຫົວໃຈທີ່ຂອບພະຄຸນພະເຈົ້າ, ໃຫ້ມີຫົວໃຈທີ່ຢາກເພິ່ງພາພະເຈົ້າຫຼາຍຂຶ້ນ, ໃຫ້ມີຄວາມຫວັງໃນພະເຈົ້າຫຼາຍຂຶ້ນ ເມື່ອເຮົາເຈີບັນຫາ ແລະ ຄວາມຫຍຸ້ງຍາກໃນການໃຊ້ຊີວິດຕິດຕາມພະອົງ. ສິ່ງທີ່ເຮົາສາມາດເຮັດໄດ້ ຕອບຮັບກັບຄວາມທ້າທາຍນັ້ນດ້ວຍຄວາມຊື່ນຊົມຍິນດີທີ່ຈະໄວ້ວາງໃຈພະເຈົ້າ, ເຊື່ອວ່າພະເຈົ້າສາມາດທຳງານໄດ້ທຸກໆສະຖານະການທີ່ເຮົາເຈີ ເພື່ອການດີ ແລະ ເພື່ອສະຫງ່າລາສີຂອງພະອົງ. ສຸດທ້າຍແລ້ວ, ໃຫ້ເຮົາໄວ້ວາງໃຈພະເຈົ້າສຳລັບສະຕິປັນຍາ ແລະ ການນຳພາໃນທຸກໆສະຖານະການທີ່ເຮົາເຈີ. ມີສິ່ງໃດແດ່ທີ່ພະເຈົ້າກຳລັງເອີ້ນພີ່ນ້ອງໃຫ້ໄວ້ວາງໃຈໃນຄວາມດີຂອງພະເຈົ້າຢູ່ຕອນນີ້? ຂໍໃຫ້ພີ່ນ້ອງຕອບຮັບດ້ວຍຄວາມໄວ້ວາງໃຈວ່າພະອົງສັດຊື່ ແລະ ຈະຮັກສາພະສັນຍາຂອງພະອົງ. ໃຫ້ເຮົາຮ່ວມໃຈກັນອະທິຖານ. ພະເຈົ້າ, ຂອບຄຸນພະບິດາທີ່ພະອົງຊົງຢູ່ກັບພວກລູກໃນທຸກໆການທົດລອງທີ່ເຂົ້າມາໃນຊີວິດ. ພະອົງໄດ້ຊົງຕັກເຕືອນພວກລູກໃຫ້ຖືວ່າເປັນເລື່ອງທີ່ໜ້າຊື່ນຊົມຍິນດີ, ເພາະມັນຈະຂັດເກົາຄວາມເຊື່ອຂອງພວກລູກ, ມັນຈະເຮັດໃຫ້ຄຸນລັກສະນະທີ່ພະອົງກຳລັງສ້າງລູກໃຫ້ເປັນຄົນທີ່ພະເຈົ້າຢາກໃຫ້ເປັນນັ້ນ ເພື່ອເຮັດໃຫ້ສະຫງ່າລາສີຂອງພະອົງຖືກສາຍສ່ອງອອກໄປ, ເພື່ອເຮັດໃຫ້ຄົນຈະໄດ້ເຫັນວ່າເຮົາເຊື່ອໃນພະໃດຢູ່. ຂໍພະເຈົ້າຊ່ວຍພວກເຮົາດ້ວຍ ໃຫ້ຖືວ່າທຸກໆການທົດລອງທີ່ເຮົາເຈີນັ້ນ ມັນຈະເປັນໂອກາດທີ່ຈະເຮັດໃຫ້ເຮົາເຕີບໂຕໃນຄວາມເຊື່ອ, ມັນຈະເປັນໂອກາດທີ່ທົດສອບຄວາມໄວ້ວາງໃຈຂອງເຮົາວ່າເຮົາໄວ້ວາງໃຈກັບພະເຈົ້າແທ້ຫຼືບໍ່ ແລະ ໃນຄວາມດີຂອງພະອົງ, ໃນພະສັນຍາຂອງພະເຈົ້າ, ໃນສະຕິປັນຍາທີ່ມາຈາກພະອົງ. ຂໍພະເຈົ້າຊ່ວຍພວກລູກດ້ວຍ ເພື່ອພວກເຮົາໄດ້ມີຄວາມໝັ້ນໃຈ, ເພື່ອເຮົາຈະໄດ້ຍືນຍົງຢູ່ຕະຫຼອດໄປ, ເພື່ອເຮົາຈະໄດ້ເປັນຄົນສຳເລັດຄົບຖ້ວນ ແລະ ບໍ່ຂາດເຂີນສິ່ງໃດ. ຊ່ວຍໃຫ້ລູກໄດ້ຮັບການຕື່ມເຕັມດ້ວຍຄວາມຊື່ນຊົມຍິນດີໃນຍາມຍາກລຳບາກ, ເພາະໃຫ້ລູກຮູ້ວ່າພະເຈົ້າທຳງານເພື່ອການດີທຸກຢ່າງໃນຊີວິດຂອງລູກສະເໝີ. ລູກຈຶ່ງອະທິຖານຂອບຄຸນພະເຈົ້າໃນມື້ນີ້ ໃນພະນາມອັນຍິ່ງໃຫຍ່ຂອງອົງພະເຢຊູຄຣິດເຈົ້າ. ອາເມນ. ແລ້ວພົບກັນເນາະ ໃນວັນອາທິດນີ້ ເຮົາຈະມີການນະມັດສະການລວມ ແລະ ກໍຈະມີອາຈານຄຣິສຕຽນ ອອງຕັງໂກ ເນາະ ຈະໄດ້ມາເທດສະໜາພະຄຳຂອງພະເຈົ້ານຳກັນ. ແລ້ວວັນເສົາເຮົາກໍຈະມີການຮຽນທີ່ຈະທຳຄວາມເຂົ້າໃຈໃນເລື່ອງຂອງການໃຊ້ຊີວິດແບບເປັນມິດຊະນາຣີຂອງພະເຈົ້າຊິເປັນແນວໃດ. ຂໍພະເຈົ້າອວຍພອນພີ່ນ້ອງທຸກໆຄົນ.